ສະບາຍດີທຸກຄົນ, ມື້ນີ້ເຮົາມາຢູ່ທີ່ສານເຈົ້າປູ່ສົບເຊເນາະ, ເຊິ່ງວ່າເປັນວັດເກົ່າແກ່ຢູ່ປາກເຊ ຂອງຄົນຫວຽດຄົນຈີນເນາະ. ອັນນີ້ເປັນບັນຍາກາດຮອບໆ. ໂຕນີ້ແມ່ນຕັ້ງຢູ່ບໍລິເວນປາກແມ່ນ້ຳເຊໂດນເລີຍເນາະ. ຍ່າງເຂົ້າມາຈະມີຕົ້ນໂພ ມີສາລາ. ຫາມາເບິ່ງຄລິບຂອງມື້ນີ້. ບໍລິເວນແຄມເຊເພິ່ນກຳລັງເຮັດກັນເຈື່ອນເນາະເຈົ້າ, ເຊິ່ງວ່າໃກ້ຈະແລ້ວນະ, ປີໜ້າໜ້າຈະແລ້ວ. ຝັ່ງນັ້ນເປັນຝັ່ງເທດສະບານນະຄອນປາກເຊເນາະ. ເບື້ອງນັ້ນແມ່ນພູສະເດົາເນາະ. ບ່ອນນີ້ແມ່ນຮູບປັ້ນເຈົ້າແມ່ກວນອິມ ເປັນຮູບປັ້ນເສົາມັງກອນເນາະ. ຕອນນີ້ເປັນບັນຍາກາດຊ່ວງທ່ຽງ ມັນຢາກແດດແດ່ເນາະ. ຖ້າວ່າຊ່ວງແລງຄົນຈະຫຼາຍແດ່ ມັນຊິບັນຍາກາດດີກວ່ານີ້. ອັນນີ້ບັນຍາກາດພາຍໃນສານ.